ເຮົາມາຕໍ່ຫົວຂໍ້ທີ 7 ຈະເປັນການໃຊ້ຈິ້ວກັບສາຍ. ຈິ້ວ ແປເປັນພາສາລາວແມ່ນຈະແປວ່າກໍ ຫຼືວ່າກາກເນາະ. ສ່ວນສາຍແມ່ນແປວ່າຈຶ່ງ. ຈຸດສຳຄັນຂອງສອງອັນນີ້ເດີ ຈະໃຊ້ຕ່າງກັນໃນກໍລະນີທີ່ວ່າເຫດການມັນເກີດຂຶ້ນໄວ ແມ່ນຈະໃຊ້ຈິ້ວ. ສ່ວນເຫດການທີ່ມັນເກີດຂຶ້ນຊ້າ ແມ່ນຈະໃຊ້ສາຍ. ເວົ້າຮອດນີ້ອາດຈະງົງເນາະ, ເຫດການທີ່ເກີດຂຶ້ນໄວກັບເຫດການທີ່ເກີດຂຶ້ນຊ້າແມ່ນແນວໃດ? ຢ່າງເຊັ່ນວ່າ ເອົາງ່າຍໆ ຄືເຮົາຕື່ນນອນສວຍກັບເຮົາຕື່ນເຊົ້າ, ສ່ຳນີ້ກໍຮູ້ລະ ແມ່ນບໍ່? ຄັນຕື່ນເຊົ້າກໍແປວ່າ ໂອ້ ເກີດຂຶ້ນໄວ, ຕື່ນໄວ. ຄັນນອນຕື່ນສວຍກໍແປວ່າຕື່ນຊ້າ. ຫຼືວ່າມາໂຮງຮຽນຊ້າ, ມາໂຮງຮຽນບໍ່ທັນເວລາ ກໍແປວ່າມາຊ້າແລ້ວເດ້. ແລ້ວກໍມາໂຮງຮຽນໄວກ່ອນກຳນົດ ກະມາໄວລະ ເຫັນບໍ່? ລັກສະນະເຫດການແບບນີ້ແຫຼະ ເຮົາຈະໃຊ້ຈິ້ວກັບສາຍເນາະ. ໂອເຄ ບັດນີ້ ເຮົາມາເບິ່ງຕົວຢ່າງນຳກັນ, ຕົວຢ່າງການໃຊ້ຈິ້ວກ່ອນ. ມາເບິ່ງນຳກັນນະ. 我早上5点就起床了。我早上5点就起床了。 ຂ້ອຍຕອນເຊົ້າເນາະ, 我早上ເດ້, 5点 5 ໂມງ ເຫັນນະ, 就起床了 ກະຕື່ນນອນແລ້ວ. ໃນຄວາມໝາຍກໍຄືຕື່ນນອນໄດ້ໄວຫຼາຍ. ໂອເຄ ງ່າຍໆເນາະ, ເຮົາໃຊ້ຈິ້ວມາເພື່ອອະທິບາຍເຫດການທີ່ມັນເກີດຂຶ້ນ ວ່າເຫດການນີ້ມັນເກີດຂຶ້ນໄວຫຼາຍ. ໂອເຄ ມາຕົວຢ່າງຕໍ່ໄປ. 坐飞机，坐飞机1个小时就到了 ເຫັນບໍ່? ນັ່ງຍົນພຽງແຕ່ 1 ຊົ່ວໂມງນະ ກໍຮອດແລ້ວ ເຫັນບໍ່? ແປວ່າເຫດການມັນຮອດໄວດີ ເຫັນບໍ່? ເຫດການມັນຮອດໄວດີ. ຂີ່ຍົນແປັບດຽວກໍຮອດລະ, ຮອດໄວດີ, ກໍເລີຍໃຊ້ 就到了 ເຫັນບໍ່? ຕໍ່ໄປເນາະ, 我很容易就找到了他的家。我很容易就找到了他的家。 ຂ້ອຍ 很容易ນີ້ແປວ່າງ່າຍ, ແຕ່ວ່າໃນທີ່ນີ້ ໃນປະໂຫຍກນີ້ແປວ່າງ່າຍ ມັນຈະຮູ້ສຶກແປກໆ. ດັ່ງນັ້ນ ຂ້ອຍແປັບດຽວກໍຫາເຫັນບ້ານຂອງລາວແລ້ວ ເຫັນບໍ່? ຂ້ອຍງ່າຍຫຼາຍກໍຫາເຫັນເຮືອນຂອງລາວລະ ເຫັນບໍ່? ດັ່ງນັ້ນ ເຮົາແປແບບນີ້ເນາະ, ແປັບດຽວຂ້ອຍກໍຫາເຫັນບ້ານຂອງລາວລະ. ຫາໄດ້ໄວ ຄວາມໝາຍ. ຕໍ່ໄປເນາະ, ຕົວຢ່າງຕໍ່ໄປ. 你怎么这么早就要睡觉了？你怎么这么早就要睡觉了？ ເຈົ້າເປັນຫຍັງເວັນປານນີ້? 怎么这么早ເດ້, ເວັນປານນີ້ເນາະ ຫຼືວ່າຫົວແລງເນາະ, ຍັງບໍ່ທັນໄດ້ເດິກ ຍັງບໍ່ທັນໄດ້ອັນນັ້ນຊ້ຳ ກໍຢາກນອນລະ, ກໍຖືວ່ານອນໄວເນາະ. ເວັນປານນີ້ກໍຢາກນອນແຫຼະ. 你怎么这么早就要睡觉了？ ໂອເຄ ມາຕໍ່ການໃຊ້ສາຍ. ມາເບິ່ງນຳກັນ. 8点上课，他9点才起床。他8点上课，他9点才起床。 ກໍຄື 8 ໂມງລາວມີຮຽນ, 9 ໂມງລາວຈຶ່ງຕື່ນ ເຫັນນະ? ຈຶ່ງ ແປວ່າສາຍ. ດັ່ງນັ້ນ ນີ້ແຫຼະ ເປັນເຫດການທີ່ເກີດຊ້າ ເລດໂມງໄປລະ. ອັນນັ້ນ 8 ໂມງຂຶ້ນຮຽນ, 8 ໂມງມີຮຽນ, ແຕ່ວ່າ 9 ໂມງຈຶ່ງຕື່ນ. ກໍແນ່ນອນຕ້ອງໄປສວຍ ແລ້ວກໍຕື່ນຊ້າຫຼາຍ, ອາລົມຈະປະມານນີ້. ຕໍ່ໄປເນາະ, 坐火车8个小时才能到 ເຫັນນະ, 才能到, 坐火车8个小时才能到. ປາໂທ້ ນັ່ງຍົນແຕ່ຊົ່ວໂມງດຽວໜຶ່ງ, ແຕ່ວ່ານັ່ງລົດໄຟຕັ້ງ 8 ຊົ່ວໂມງພຸ້ນນະ. ຊັດເຈນເນາະ, ກໍແປວ່າຮອດຊ້າແຮງ. ໂອເຄ ມາຕໍ່ເນາະ, 弟弟3个小时才做完作业 ຖືວ່າເຮັດວຽກບ້ານໄດ້ຊ້າຫຼາຍນະ, ນ້ອງຊາຍເຮັດວຽກບ້ານດົນໆ. 弟弟3个小时才做完作业 ນ້ອງຊາຍ 3 ຊົ່ວໂມງຈຶ່ງເຮັດວຽກບ້ານແລ້ວ. 来机场的路上我才发现忘带护照了 ຮູ້ໂຕຊ້າລະ ເຫັນນະ. ເຮົາເຂົ້າໃຈວ່າບໍລິບົດຂອງປະໂຫຍກມັນໃຊ້ 才 ໃຊ້ 才 ຫຼືວ່າໃຊ້ 就 ເຮົາຈະຮູ້ເອງເນາະວ່າມັນເປັນຈັ່ງໃດໃນບໍລິບົດທີ່ເກີດຂຶ້ນ. ໂອເຄ ລະຫວ່າງທາງທີ່ມາເດີ່ນບິນເນາະ, ຂ້ອຍຈຶ່ງພົບວ່າ 发现 ເດ້, 发现 ແປວ່າພົບວ່າເນາະ, 忘带 ລືມຖື 护照ລະ ພາສປອດມາລະ. ຮູ້ໂຕຊ້າລະ. ອັນນີ້ຄືການໃຊ້ 就 ກັບການໃຊ້ 才 ເນາະ. ໂອເຄ ເຮົາມາຕໍ່ຫົວຂໍ້ທີ 8 ຍັງຢູ່ທີ່ການໃຊ້ 把 ເນາະ, ຍັງຢູ່ທີ່ການໃຊ້ 把 ແຕ່ຮອບນີ້ແມ່ນເມື່ອເອົາວັດຖຸອອກມາ ຫຼື ເຂົ້າໄປໃນທິດທາງຕ່າງໆ ໂດຍໃຊ້ 把. ມາເບິ່ງນຳກັນ. ເຮົາມາເບິ່ງໂຄງປະໂຫຍກເລີຍ. A 把 B ຄືເກົ່າ, ຖ້າ A ແມ່ນປະທານເນາະ, B ຈະແມ່ນວັດຖຸອັນໃດອັນໜຶ່ງ ຫຼື ສິ່ງເປົ້າໝາຍທີ່ເຮົາຈະເອົາເນາະ ມາ ແລ້ວຈຶ່ງຕາມຫຼັງໂດຍ verb ຫຼືວ່າການກະທຳຕ່າງໆ ທີ່ເຮົາຈະກະທຳຕໍ່ B. ແລ້ວຫຼັງຈາກນັ້ນກະແນ່ນອນວ່າ verb ມັນກະຊິມີຄຳປະກອບນຳ, ຢ່າງເຊັ່ນ ກິນກະຕ້ອງມີຄຳປະກອບແມ່ນເຂົ້າ ບາດນີ້ເຫັນບໍ່? ອັນຊັ້ນໂຕນີ້ຕາຍໂຕຢູ່ແລ້ວ. ຫຼືວ່າ verb ທີ່ເປັນທິດທາງ. ໂອເຄ ມາເບິ່ງນຳກັນ. ຕົວຢ່າງເນາະ, 我把衣服去洗干净了. ຕ້ອງເຂົ້າໃຈເນາະ, 去 ແມ່ນ verb ແລ້ວ, 衣服 ແມ່ນ B ແປວ່າເຮົາກະທຳຕໍ່ກັບ 衣服, ເຮົາກໍກະທຳຕໍ່ກັບເຄື່ອງນຸ່ງ ໂດຍຄ່ອຍເອົາເຄື່ອງນຸ່ງນີ້ນະ, 去 ໄປ verb, 洗 去洗 干净了 ກະຄຳປະກອບແຫຼະເນາະ, 干净ນີ້. ສະນັ້ນ 我把衣服去洗干净了 ຂ້ອຍເອົາເຄື່ອງໄປຊັກສະອາດແລ້ວ. ຕໍ່ໄປ, 妈妈还没把饭做好呢. 妈妈还没把饭做好呢. ກໍແປວ່າ ແມ່ຍັງບໍ່ທັນເຮັດກິນແລ້ວເທື່ອນະ. 妈妈还没把 ຍັງບໍ່ທັນ 饭 ເຫັນບໍ່? B ແລ້ວຕົວນີ້ ແລ້ວກໍຈຶ່ງ verb ບວກຄຳປະກອບ 做好呢. ຕົວນີ້ບໍ່ໄດ້ແປວ່າເອົາແມ່ນບໍ່? ແຕ່ວ່າ 还没把饭做好呢 ເຫັນບໍ່? ອັນຊັ້ນ verb ໃສ່ທາງຫຼັງ ໂຕທີ່ເຮົາກຳລັງກະທຳມັນນີ້ ເຮົາຈະກະທຳມັນນີ້ ເພາະວ່າຄັນເຮົາກະທຳຕໍ່ 饭 ແມ່ນ 做饭 ແມ່ນຕິ verb ບວກ 饭ເລີຍເນາະ ເຮົາກະທຳຕໍ່ 饭. ແຕ່ວ່າຄັນໃຊ້ 把 ແມ່ນ 饭ມັນຈະຢູ່ທາງຫຼັງ 做ແລ້ວໄດ໋ບາດນີ້. ອັນຊັ້ນຈື່ໄວຍາກອນໂຕນີ້ດີໆ. ອັນຊັ້ນເຮົາຕ້ອງເວົ້າ A 把 B ກ່ອນສະເໝີ ແລ້ວຢາກເຮັດຫຍັງແລ້ວຈຶ່ງວ່າກັນໄປ. 把饭 把饭ເຮັດຫຍັງ? 把饭做 把饭吃 ຫຍັງກໍວ່າກັນໄປເນາະ. ໂອເຄ請同學們把鉛筆拿出來ເນາະ. ອັນນີ້ທິດທາງລະ verb ທີ່ເປັນທິດທາງ 拿出來 ເອົາອອກມານະ ເອົາອອກມາ. ໂອເຄ 鉛筆 ສ 請同學們 ອາຈານເວົ້າເນາະ 請同學們把鉛筆拿出來 ໃຫ້ນັກຮຽນເອົາ ສ ດຳ ເອົາອອກມາ ຈັບອອກມາ 拿 ແປວ່າຈັບເດ້ ຄັນຊິເວົ້າ. ໂອເຄ 你把水果拿過來 ອັນນີ້ 拿過來 ກໍແມ່ນທິດທາງ ເຫັນບໍ່? ເອົາ 水果拿過來 ຖືມາ ເຈົ້າຈັບເອົາໝາກໄມ້ນີ້ມາ ມານີ້ 拿過來ເດ້ ຈັບເອົາໝາກໄມ້ມານີ້. ໂອເຄ ນີ້ຄືບົດຮຽນການໃຊ້ 把 ອີກອັນໜຶ່ງທີ່ວ່າສຳຄັນ ເຊິ່ງ 把 ນີ້ສຳຄັນເນາະ ເຮົາໃຊ້ຫຼາຍອີ່ຫຼີ ໃນ EP ກ່ອນກໍເວົ້າລະເລື່ອງ 把. ໂອເຄ ຕໍ່ມາເຮົາມາຕໍ່ຫົວຂໍ້ທີເກົ້າ ການອະທິບາຍທີ່ຕ້ອງການຢາກຍົກເວັ້ນອັນໃດອັນໜຶ່ງ. ແນ່ນອນເນາະ ຊັດເຈນ 除了 除了 ນອກຈາກ 除了 ຈຸດ ຈຸດ 以外 ກໍຄືເປັນໂຄງປະໂຫຍກວ່າຄຳວ່ານອກຈາກ ອີ່ຫຍັງ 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 ອີ່ຫຍັງເນາະ ແລ້ວມັນຈະຕາມດ້ວຍໂຕ ກໍ ເປັນຈັ່ງຊັ້ນໝົດແຫຼະເນາະ ໂຕ ຈຸດ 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 ໄປ ເຊິ່ງວ່າເຮົາມາເບິ່ງນຳກັນກໍລະນີຕ່າງໆທີ່ເກີດຂຶ້ນເນາະ ດັ່ງຕົວຢ່າງເລີຍ ມາເບິ່ງນຳກັນ 除了這個漢字 除了這個漢字以外 除了這個漢字以外 ນອກຈາກອັກສອນຈີນຕົວນີ້ນະ ແລ້ວກໍໄດ້ ນອກຈາກອັກສອນຈີນຕົວນີ້ແລ້ວ 除了這個漢字以外 別的漢字我都認識的 ເຫັນນະ 都ຢູ່ນີ້ 都 別的漢字我都認識的 別的 ປົກກະຕິແປວ່າຢ່າແມ່ນບໍ່? ແປວ່າອື່ນໆກໍໄດ້ນະ 別 別 ຄັນ 別的 ແລ້ວກໍຄຳນາມຕ່າງໆ ເຮົາສາມາດແປວ່າຄຳນາມອື່ນໆ 別的人 別的東西 ສິ່ງຂອງອື່ນໆ ຄົນອື່ນໆ 別的漢字 ອັກສອນອື່ນໆ ຂ້ອຍກໍຮູ້ໝົດ 認識 ແປວ່າຮູ້ ຮູ້ຈັກ 除了我以外 大家都聽懂了 ສະຫຼຸບແລ້ວຍົກເວັ້ນແຕ່ຂ້ອຍເນາະ ທີ່ວ່າຟັງບໍ່ເຂົ້າໃຈ ກໍຄື 除了我以外 ນອກຈາກຂ້ອຍແລ້ວ ທຸກຄົນກໍຟັງເຂົ້າໃຈໝົດເລີຍ 大家都聽懂了 ຕໍ່ປະໂຫຍກຕໍ່ໄປ 除了這個句子 意思有些不清楚外 除了這個句子 意思有些不清楚外 ບາງທີເຮົາໃສ່ 外 ຢ່າງດຽວເນາະ 以外 ຫຼືວ່າ 外 ອັນດຽວກໍໄດ້ 其他都沒什麼問題 其他ນີ້ຈະແປຄືກັບ 別的 其他ກັບ 別的 ອັນດຽວກັນເດີ ບໍ່ບັນຫາ ໃຊ້ແທນກັນໄດ້ ນອກຈາກຄວາມໝາຍປະໂຫຍກນີ້ ຄວາມໝາຍ 意思ເດ້ 這個句子意思 有些 有些 ມີບາງອັນ ບໍ່ເຂົ້າໃຈເທື່ອ 不清楚 ແປວ່າບໍ່ເຂົ້າໃຈ ນອກຈາກຄວາມໝາຍປະໂຫຍກນີ້ມີບາງອັນບໍ່ເຂົ້າໃຈເທື່ອ 其他 ອັນອື່ນໆ ກໍບໍ່ມີບັນຫາຫຍັງໝົດ 都沒什麼問題了ໂອເຄ ຕໍ່ໄປເນາະ 除了小雲 小雲ແມ່ນຊື່ຄົນເນາະ ນອກຈາກ小雲 ເດ ຮອບນີ້ບໍ່ມີ 以外 ບໍ່ບັນຫານະ ມີກໍໄດ້ ບໍ່ມີກໍໄດ້ ຫຼືວ່າມີແຕ່外ຢ່າງດຽວກໍໄດ້ ຮອບນີ້ບໍ່ມີ 除了小雲 ຫຼືວ່າ 除了小雲以外ກໍໄດ້ເນາະ 其他人都來了 ຄົນອື່ນໆກໍມາໝົດ ນອກຈາກ小雲ແລ້ວ ຄົນອື່ນໆກໍມາໝົດ ນອກຈາກນີ້ 以外 ຫຼັງ以外ຍັງສາມາດໃສ່ 還也ກໍໄດ້ ຍັງກໍເນາະ ໂອເຄ ມາເບິ່ງນຳກັນ 除了唱歌以外 ນອກຈາກຮ້ອງເພງແລ້ວເນາະ 他還喜歡跳舞 ແປວ່າລາວມີຫຼາຍຄວາມສາມາດເນາະ ເຫັນນະ ທັງ唱歌 ນອກຈາກຮ້ອງເພງແລ້ວ ລາວຍັງມັກເຕັ້ນອີກ 他還喜歡跳舞 ຕໍ່ໄປ 除了漢語以外 他還會說英語 ເຫັນນະ ແປວ່າໄດ້ທັງສອງພາສາເລີຍ 除了 ນອກຈາກພາສາຈີນແລ້ວເນາະ 我 ຂ້ອຍຍັງ 還ເນາະ 會說英語 上網 ຫຼິ້ນອິນເຕີເນັດນີ້ 除了看新聞 新聞ແມ່ນຂ່າວ 上網 ຫຼິ້ນອິນເຕີເນັດ 除了看新聞 ນອກຈາກເບິ່ງຂ່າວແລ້ວເຮັດຫຍັງອີກ 還可以聽音樂 ເນາະ 還可以聽音樂 ຍັງສາມາດຟັງເພງໄດ້ ຕໍ່ໄປ 除了春節 ວັນກຸດຈີນ 春節ແມ່ນກຸດຈີນນະ 春節 中秋節 中秋節 秋 ໂຕນີ້ແມ່ນ 秋 中秋節 ບຸນໄຫວ້ພະຈັນ 以外 ນອກຈາກວັນກຸດຈີນ ບຸນໄຫວ້ພະຈັນ 啤酒 啤酒節 ອໍ 啤酒節 ວັນສະຫຼອງເບຍເນາະ 節ແມ່ນວັນຢູ່ແລ້ວເດ ວັນບຸນຕ່າງໆເດ 節ນະ 啤酒節也是這裡很重要的一個節日 節日ແມ່ນງານເທດສະການຕ່າງໆເນາະ ດັ່ງນັ້ນ ວັນບຸນສະຫຼອງເບຍກໍແມ່ນວັນບຸນອັນໜຶ່ງທີ່ສຳຄັນຫຼາຍໃນເຂດນີ້ 這裡很重要的一個節日 ໂອເຄ ເນາະ ການໃຊ້ 除了 ຈຸດໆໆ